This is Radio Free Asia. The following program is in Lao. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸເອເຊຍເສລີ ພາກພາສາລາວ ກະຈາຍສຽງທຸກໆວັນຈາກນະຄອນຫຼວງວໍຊິງຕັນ ດີຊີ ສະຫະລັດອາເມລິກາ. ຕອນເຊົ້າເລີ່ມແຕ່ເວລາ 7 ໂມງ ຫາ 8 ໂມງ ຕາມເວລາໃນເມືອງລາວ ດ້ວຍຂະໜາດຄື້ນສັ້ນ 15,690 ກິໂລເຮີດ ແລະ 17,770 ກິໂລເຮີດ. ຕອນແລງເລີ່ມແຕ່ເວລາ 6 ໂມງ ຫາ 7 ໂມງ ດ້ວຍຂະໜາດຄື້ນສັ້ນ 9,325 ກິໂລເຮີດ ແລະ 15,120 ກິໂລເຮີດ. ມື້ນີ້ວັນພະຫັດ ວັນທີ 1 ເດືອນມີນາ ປີ 2012 ຂ້າພະເຈົ້າ ວຽງໄຊ ເປັນຜູ້ປະກາດລາຍການ. ທາງການລາວຍຶດໂບດຄຣິສຕຽນສາມແຫ່ງ ຢູ່ເມືອງໄຊບູລີ ແຂວງສະຫວັນນະເຂດ ອັນເປັນເຫດການທີ່ຊີ້ໃຫ້ເຫັນວ່າ ຜູ້ນຳພັກປະຊາຊົນປະຕິວັດລາວ ຍັງບໍ່ລົດລະຄວາມພະຍາຍາມທີ່ຈະເຮັດໃຫ້ການເຊື່ອຖືສາສະໜາຄຣິສຕຽນໃນລາວລົດນ້ອຍຖອຍລົງ ແລະ ໝົດສິ້ນໄປໃນທີ່ສຸດ. ຈຳປາທອງ ມີລາຍງານກ່ຽວກັບເລື່ອງນີ້ມາສະເໜີທ່ານ. ພາຍຫຼັງການຕໍ່ສູ້ຢ່າງສັນຕິທີ່ມີປະສິດທິພາບຂອງວັດ, ຂອງໂບດ ແລະ ຂອງມວນຊົນ, ຮວມທັງຊາວຕ່າງດ້າວທີ່ເຊື່ອຖືສາສະໜາພຸດ, ສາສະໜາຄຣິສຕຽນ ແລະ ສາສະໜາອື່ນໆ ທີ່ຮຽກຮ້ອງຂໍຄວາມເປັນທຳມາເປັນເວລາ 16 ປີ, ຜູ້ນຳພັກປະຊາຊົນປະຕິວັດລາວ ຈຶ່ງຈຳຕ້ອງໄດ້ປະກາດໃຊ້ລັດຖະທຳມະນູນແທນມະຕິຄຳສັ່ງຂອງຕົນໃນປີ 1991 ຊຶ່ງໃນນັ້ນບົ່ງໄວ້ວ່າ ພົນລະເມືອງລາວມີສິດເສລີພາບໃນການເຊື່ອຖື ຫຼື ບໍ່ເຊື່ອຖືສາສະໜາ. ແຕ່ໃນພາກປະຕິບັດຕົວຈິງ, ນອກຈາກຜູ້ເຊື່ອຖືສາສະໜາພຸດ ຊຶ່ງເປັນສາສະໜາທີ່ທາງການລາວສວຍໃຊ້ ເຮັດໃຫ້ຄືມີບົດບາດສຳຄັນໃນຊີວິດທາງດ້ານຈິດໃຈຂອງປະຊາຊົນລາວ, ເປັນສະຖາບັນທີ່ດຳລົງຄົງໄວ້ຊຶ່ງຂະໜົບທຳນຽມ, ປະເພນີອັນເປັນເອກະລັກ ແລະ ມູນມໍລະດົກອັນລ້ຳຄ່າດ້ານວັດທະນະທຳປະຈຳຊາດ. ພ້ອມກັນນັ້ນກໍວ່າ ມີບົດບາດສຳຄັນໃນການອົບຮົມບົ່ມສອນພຸດທະສາສະນິກະຊົນໃຫ້ມີຄວາມສາມັກຄີ ແລະ ເປັນເອກະພາບໄປຕາມແນວທາງນະໂຍບາຍ ແລະ ແຜນພັດທະນາເສດຖະກິດສັງຄົມຂອງພັກ, ໃນຂະນະທີ່ພັກກົດດັນ, ຈຳກັດຮັດແຄບ ແລະ ປາບປາມສາສະໜາ ແລະ ປະຊາຊົນທີ່ເຊື່ອຖືສາສະໜາອື່ນໆ ເປັນຕົ້ນສາສະໜາຄຣິສຕຽນ ດ້ວຍຫຼາຍຮູບຫຼາຍວິທີ, ທັງຢ່າງເປີດແປນ ແລະ ແບບງຽບໆ, ໂດຍກ່າວຫາຕ່າງໆນານາ, ຮວມທັງວ່າ ສວຍໃຊ້ສາສະໜາເພື່ອມ້າງເພຄວາມເປັນເອກະພາບ ແລະ ຄວາມສາມັກຄີເປັນປຶກແຜ່ນຂອງຊາດ, ຂັດຂວາງການປະຕິບັດພັນທະຂອງພົນລະເມືອງ ແລະ ທຳລາຍຄວາມໝັ້ນຄົງຂອງຊາດ ແລະ ອື່ນໆ, ຈົນມີການວິພາກວິຈານກັນວ່າ ເປັນການບິດເບືອນຄວາມເປັນຈິງ. ຕົວຢ່າງ, ໃນວັນທີ 28 ກຸມພາ 2012 ນີ້ກໍມີຂ່າວວ່າ ທາງການລາວຍຶດເອົາໂບດຄຣິສຕຽນສາມແຫ່ງຢູ່ເມືອງໄຊບູລີ ແຂວງສະຫວັນນະເຂດ. ເວົ້າສະເພາະໂບດຄຣິສຕຽນບ້ານແກ້ງແວງ ກໍຍຶດເອົາໃນວັນທີ 22 ກຸມພານີ້ ພາຍຫຼັງອຳນາດການປົກຄອງເມືອງໄດ້ເປີດສຳມະນາໃນຫົວຂໍ້ ເຂດລັບຂອງສັດຕູ ຢູ່ບ້ານດັ່ງກ່າວ, ຊຶ່ງໄດ້ສິ້ນສຸດລົງໃນຕອນບ່າຍເວລາ 4 ໂມງຂອງວັນດຽວກັນ. ແຕ່ທ່ານ ສິລິກຸນ ປະເສີດສີ ຫົວໜ້າອົງການປົກປ້ອງສິດທິມະນຸດ ທີ່ສິ້ງຊອມເບິ່ງສິດທິເສລີພາບດ້ານສາສະໜາໃນລາວນັ້ນ ກໍຍັງບໍ່ຮູ້ເປັນທີ່ຈະແຈ້ງວ່າ ສັດຕູທີ່ທາງການລາວວ່ານັ້ນແມ່ນໃຜກັນແທ້ ແລະ ວ່າ ຕາມສາຍຕາຂອງເຈົ້າໜ້າທີ່ທາງການລາວ, ສາສະໜາຄຣິສຕຽນແມ່ນບໍ່ມີຄຸນຄ່າ ແລະ ຖືກມອງວ່າເປັນສາສະໜາທີ່ຮັບໃຊ້ນະໂຍບາຍຂອງຈັກກະພັດຕາເວັນຕົກ. ເຖິງແມ່ນທາງການລາວປະກາດວ່າ ພວກຕົນຍຶດໝັ້ນໃນການເຄົາລົບສິດເສລີພາບໃນການເຊື່ອຖືສາສະໜາຂອງປະຊາຊົນ, ດັ່ງທີ່ທ່ານ ຈູມມະລີ ໄຊຍະສອນ ຜູ້ເປັນຫົວໜ້າພັກ ເວົ້າຢູ່ໃນກອງປະຊຸມໃຫຍ່ຄັ້ງທີ 9 ຂອງພັກທີ່ຜ່ານມານັ້ນກໍດີ. ແຕ່ເຖິງຢ່າງໃດກໍຕາມ, ເຈົ້າໜ້າທີ່ເມືອງໄຊບູລີກໍໄດ້ປະກາດບໍ່ໃຫ້ຊາວຄຣິສຕຽນໃຊ້ໂບດທີ່ໄດ້ຕັ້ງມາເຖິງ 37 ປີນັ້ນອີກ ແລະ ຫ້າມບໍ່ໃຫ້ເຕົ້າໂຮມກັນທຳພິທີທາງສາສະໜາໂດຍບໍ່ໄດ້ຮັບອະນຸຍາດຈາກທາງການ. ລາຍງານຂອງ Bosniw Live Asia Service ທີ່ອີງໃສ່ຄຳເວົ້າຂອງຕົວແທນໂບດນັ້ນວ່າ ການຍຶດໂບດດັ່ງກ່າວເປັນສ່ວນໜຶ່ງຂອງການປາບປາມການເຕົ້າໂຮມທາງສາສະໜາຂອງຊາວຄຣິສຕຽນໃນເຂດນັ້ນຫຼາຍຂຶ້ນ ຍ້ອນມີຄົນນັບຖືຫຼາຍ. ເວົ້າເຖິງການເຊື່ອຖື ຮວມທັງການເຊື່ອຖືສາສະໜາ, ຕາມຄຳເຫັນຂອງອາຈານ ສຸລິນ ແປນໄຂ່ ທີ່ລັດມິນນິໂຊຕາ ສະຫະລັດອາເມລິກາວ່າ ບໍ່ວ່າສາສະໜາໃດ ກໍແມ່ນສິດຂອງສ່ວນບຸກຄົນທີ່ຈະເຊື່ອຖືໄດ້. ການເຊື່ອຖືຂອງຄົນທີ່ຢູ່ໃນລະບອບໃດລະບົບໃດກໍດີ, ຄິດວ່າຄວາມເຊື່ອນັ້ນມັນຂອງສັດທາຂອງແຕ່ລະບຸກຄົນ. ຖ້າເຮົາຫາກຫ້າມຄວາມເຊື່ອ ສະແດງວ່າເຮົາບໍ່ໃຫ້ສິດທິຂອງເຂົາ. ຄືຄົນເປັນໃບ້ເປັນກືກກໍຕາມ, ແຕ່ເຂົາກໍຍັງມີຄວາມເຊື່ອ ສາມາດນົບຂາບໄດ້ທຸກສາສະໜາ. ບໍ່ມີອັນໃດທີ່ວ່າຕຳໜິ ຫຼື ຫັກຫ້າມກັນໄດ້, ເພາະວ່າອັນນີ້ມັນສິດທິຂອງບຸກຄົນ, ເປັນສິດເສລີພາບຂອງແຕ່ລະຄົນ. ເວັບໄຊຂອງອົງການຄຣິສຕຽນສາກົນລາຍງານວ່າ ໂບດຄຣິສຕຽນບ້ານແກ້ງແວງ ເປັນໂບດແຫ່ງທີສາມ ທີ່ທາງການລາວຍຶດເອົາໄປເປັນຂອງລັດ. ແຕ່ເຈົ້າໜ້າທີ່ປ້ອງກັນຄວາມສະຫງົບແຂວງສະຫວັນນະເຂດວ່າ ບໍ່ແມ່ນວ່າຍຶດ, ມັນມີເງື່ອນໄຂມອບໃຫ້ອຳນາດການປົກຄອງເຮັດເປັນໂຮງຮຽນກົດໝາຍ. ມັນບໍ່ຖືກກັບກົດໝາຍຂອງ ສປປ ລາວ ກ່ຽວກັບການເຄື່ອນໄຫວຂອງກຸ່ມຄົນບໍ່ດີ ຢູ່ບ້ານດົງໄພວັນ, ບ້ານນາແດງ, ບ້ານແກ້ງແວງ. ເຈົ້າໜ້າທີ່ລາວວ່າ ຕາມກົດໝາຍ ກ່ອນຈະທຳພິທີທາງສາສະໜາຂອງຊາວຄຣິສຕຽນ ຕ້ອງຂໍອະນຸຍາດຈາກອຳນາດການປົກຄອງກ່ອນ. ແຕ່ຊາວຄຣິສຕຽນບໍ່ປະຕິບັດຕາມ ກໍເລີຍສັ່ງໃຫ້ຍຶດໂບດ. ໃນຂະນະທີ່ຄົນລາວຜູ້ໜຶ່ງຢູ່ປະເທດລາວ ຊຶ່ງຮູ້ເລື່ອງນີ້ເວົ້າວ່າ ທາງການລາວບໍ່ໄດ້ຍຶດ, ແຕ່ເອົາລ້າໆນີ້ແຫຼະ, ບໍ່ໄດ້ຜິດໃຜ. ສັງຄົມຢູ່ ສປປ ລ ບໍ່ຕ້ອງການຄວາມເຊື່ອຖືສາສະໜາໃດໆທັງນັ້ນ, ເພາະມັນເປັນເລື່ອງງົມງາຍ. ຂະໜາດສາສະໜາພຸດກໍຍັງຢາກລົ້ມ, ແຕ່ຄ້າງຄາຄໍ ເລີຍໂຈະໄວ້ພໍເປັນຄັນຕະລະບັດບັງໜ້າ, ດັ່ງຈະເຫັນໄດ້ຈາກການບັງຄັບໃຫ້ພະອາຈານມະຫາພິມໂພລາສິກຂາ, ແຕ່ເພິ່ນບໍ່ຍອມ ກໍເລີຍໄດ້ຫົ່ມຂາວຈົນເຖິງວັນມໍລະນະພາບ. ສັ່ງຄົນໄປຍິງຍາທ່ານໂງ່ນຢູ່ປາກຊັນຈົນເສຍຊີວິດ. ສັງຫານອາຈານຊາ ຄຳແດງ ຢູ່ສີພັນດອນ ແລະ ອາຈານບຸນມາກ ຢູ່ວັດອາມາດ ຈຳປາສັກ. ເບິ່ງເອົານີ້ລະຄວາມຈິງ, ທ່ານເວົ້າໃນທີ່ສຸດ. ໃນປັດຈຸບັນນີ້ ຢູ່ແຂວງສະຫວັນນະເຂດ ມີໂບດຄຣິສຕຽນທີ່ປະຊາຊົນເຄົາລົບ ແລະ ພາກັນໄປທຳພິທີທາງສາສະໜາ 30 ແຫ່ງ, ແຕ່ທາງການລາວຮັບຮູ້ວ່າຖືກຕ້ອງຕາມກົດໝາຍພຽງແຕ່ເຈັດໂບດເທົ່ານັ້ນ. ແຕ່ເຖິງຢ່າງໃດກໍຕາມ, ອາຈານສຸລິນ ແປນໄຂ່ ກໍພາວະນາໃຫ້ອຳນາດການປົກຄອງໃຫ້ສິດເສລີພາບໃນການເຊື່ອຖືສາສະໜາຂອງປະຊາຊົນທຸກຄົນ. ບໍ່ວ່າອຳນາດການປົກຄອງ, ບໍ່ວ່າຄະນະລັດຖະບານ, ຄະນະບໍລິຫານຕ່າງໆ ກໍໃຫ້ເສລີພາບຂອງແຕ່ລະບຸກຄົນ, ພວກເຮົາກໍອະທິຖານເພື່ອເສລີພາບຢ່າງ ອົງການຄຣິສຕຽນສາກົນເວົ້າວ່າ ເຖິງແມ່ນກົດໝາຍລາວຮັບປະກັນສິດເສລີພາບໃນການເຊື່ອຖືສາສະໜາຂອງປະຊາຊົນ, ແຕ່ອຳນາດການປົກຄອງທ້ອງຖິ່ນບໍ່ຍອມຮັບຮູ້ຄວາມຖືກຕ້ອງຂອງໂບດຄຣິສຕຽນ, ຍ້ອນທາງການລາວຖືວ່າ ສາສະໜາເປັນບັນຫາສຳຄັນໃນວຽກງານການເມືອງແນວຄິດ ແລະ ຢູ່ໃນທິດທາງໜ້າທີ່ລວມຂອງຜູ້ນຳພັກປະຊາຊົນປະຕິວັດລາວ ໃນການທີ່ຈະລົບລ້າງໃຫ້ໝົດສິ້ນໄປຕາມທິດສະດີມາກເລນິນ ທີ່ຖືສາສະໜາວ່າເປັນຢາຝິ່ນ ຫຼືວ່າຢາເສບຕິດສຳລັບເບື່ອເມົາປະຊາຊົນ. ຖ້າຫາກວ່າພັກປະຊາຊົນປະຕິວັດລາວເປັນພັກມາກເລນິນ, ໝູນໃຊ້ຫຼັກມູນທິດສະດີມາກເລນິນ ຄືດັ່ງທີ່ຜູ້ນຳພັກເວົ້ານັ້ນແທ້, ກໍແມ່ນວ່າ ຕະຫຼອດໄລຍະ 30 ກວ່າປີ ທີ່ຜູ້ນຳພັກປະຊາຊົນປະຕິວັດລາວຜູກຂາດອຳນາດແບບຜະເດັດການເຄົ້າດຽວພັກດຽວມານີ້, ຢູ່ ສປປ ລາວ ມີການກົດດັນ, ຈຳກັດຮັດແຄບ ແລະ ປາບປາມປະຊາຊົນທີ່ເຊື່ອຖືສາສະໜາມາໂດຍຕະຫຼອດ. ເວົ້າເຖິງການລ່ວງລະເມີດສິດເສລີພາບໃນການເຊື່ອຖືສາສະໜາຢູ່ ສປປ ລາວ ຢ່າງເປີດແປນ ແລະ ເຊື່ອງຊົນນັ້ນ, ບໍ່ພຽງແຕ່ຈະສະທ້ອນອອກມາຈາກການວິພາກວິຈານກັນຢູ່ພາຍໃນປະເທດ ແລະ ຈາກການຕຳໜິສົ່ງຂ່າວຂອງອົງການຈັດຕັ້ງສາກົນ ແລະ ປະເທດຕ່າງໆ ທີ່ຮັກຫອມຄວາມເປັນທຳໃນທົ່ວໂລກເທົ່ານັ້ນ, ແມ່ນແຕ່ຢູ່ໃນກອງປະຊຸມສາກົນ, ທາງການລາວກໍຍັງສະແດງອອກເຖິງຈຸດຢືນຂອງຕົນ, ດັ່ງຈະຮູ້ໄດ້ຈາກຂ່າວໃນວັນທີ 19 ກຸມພາ 2012 ທີ່ວ່າ ຢູ່ໃນກອງປະຊຸມຮ່ວມກັນຮ່າງກົດລະບຽບກ່ຽວກັບສິດທິມະນຸດຂອງເຈົ້າໜ້າທີ່ຂັ້ນສູງຂອງອາຊຽນ ເມື່ອເດືອນມົກກະລາຜ່ານມາ ທີ່ວ່າໄດ້ສະເໜີໃຫ້ຈຳກັດການນັບຖືສິດທິມະນຸດ ແລະ ສິດເສລີພາບໃນການເຊື່ອຖືສາສະໜາ ໂດຍໃຫ້ເຫດຜົນວ່າ ສິດທັງສອງຢ່າງນີ້ຈະພາໃຫ້ເກີດຄວາມວຸ່ນວາຍຂຶ້ນໃນປະເທດ, ໃນຂະນະທີ່ຮ່າງກົດລະບຽບນັ້ນລະບຸເອົາໄວ້ວ່າ ປະຊາຊົນຂອງທຸກປະເທດໃນອາຊຽນມີສິດເສລີພາບໃນການເຊື່ອຖືສາສະໜາ ແລະ ມີສິດພື້ນຖານຂອງຄວາມເປັນມະນຸດທຸກຢ່າງ ໂດຍບໍ່ໃຫ້ມີການຈຳແນກເຊື້ອຊາດ, ຜິວພັນ, ເພດ, ພາສາ, ສາສະໜາ ແລະ ແນວຄິດການເມືອງ. ທ່ານຜູ້ຟັງທີ່ເຄົາລົບ, ຫາກທ່ານມີຄວາມເຫັນກ່ຽວກັບລາຍການຂອງພວກເຮົາ, ກະລຸນາສົ່ງຈົດໝາຍໄປຫາພວກເຮົາໄດ້ຕາມທີ່ຢູ່ດັ່ງນີ້: ວິທະຍຸເອເຊຍເສລີ ພະແນກພາສາລາວ, ຕູ້ໄປສະນີ 1487 ທີ່ທຳການໄປສະນີນານາ, ບາງກອກ 10112 ປະເທດໄທ. ອີກປະການໜຶ່ງ, ທ່ານຍັງສາມາດຮັບຟັງລາຍການຂອງພວກເຮົາທາງອິນເຕີເນັດໄດ້ຕາມທີ່ຢູ່ດັ່ງນີ້ www.rfa.org/lao.